ນ້ອງມາແວ່ຫາເຮືອນຫຼັງນີ້ໜ້ອຍໜຶ່ງພີ່ນ້ອງເອີຍ. ແຕ່ວ່າພໍ່ແມ່ບໍ່ຢູ່ຊ້ຳເນາະ. ພໍ່ແມ່ບໍ່ຢູ່ ຍັງແຕ່ເດັກນ້ອຍ. ຢູ່ກັບໃຜຈັກຄົນ? ຢູ່ກັບນ້ອງ. ໃສນ້ອງຄົນໃດ? ຜູ້ນີ້? ອໍ ອັນນີ້ແມ່ນສ່ຽວບໍ່? ອັນນີ້ບໍ່? ສ່ຽວ. ເປັນສ່ຽວເນາະ. ອ້າຍນ້ອງຈັກຄົນ? ອ້າຍນ້ອງ ສອງຄົນ. ສອງຄົນ. ໃສ? ມີແຕ່ຜູ້ນີ້ເນາະ. ເຈົ້າກັບນ້ອງເຈົ້າແມ່ນບໍ່? ໂຕ ພໍ່ແມ່ໄປໃສລະ? ມັນຢູ່ໄຮ່. ໄປໄຮ່? ເອີ. ໂອ້ ພໍ່ກໍໄປໄຮ່ ແມ່ກໍໄປໄຮ່. ເອີ. ປະກັບເຈົ້າກັບນ້ອງຢູ່ເຮືອນ. ຈັກປີລະເຈົ້ານີ້? ບໍ່ຮູ້. ບໍ່ຮູ້ເນາະ. ເຮັດຫຍັງກິນລະຢູ່ເຮືອນນີ້? ເຮັດຫຍັງກິນ? ກິນເຂົ້າແລ້ວ? ບໍ່ມີອາຫານກິນ. ບໍ່ມີອາຫານກິນຊ້ຳ? ເອີ. ໂອ້ ໃສເບິ່ງ ອ້າຍຂຶ້ນໄປເບິ່ງແດ່ໄປ. ເຮັດຫຍັງກິນ? ຂຶ້ນໄດ້ບໍ່? ຂຶ້ນເບິ່ງໄດ້ບໍ່? ຂຶ້ນໄດ້. ເບິ່ງ ອ້າຍເບິ່ງແດ່. ນີ້ໆ ເບິ່ງຢູ່ນອກກ່ອນລະ ເບິ່ງຢູ່ນອກກ່ອນ. ອັນນີ້ເປັນຖ້ວຍບ່ວງແມ່ນບໍ່? ເອີ. ຖ້ວຍບ່ວງເຮັດຢູ່ເຮັດກິນເນາະ. ໂອ້ ນ້ຳນີ້ໄປເອົາຢູ່ໃສລະ? ນ້ຳນີ້ ນ້ຳໃຊ້ນີ້ໄປເອົາຢູ່ໃສ? ນ້ຳບາດານບໍ່? ເອີ. ເຈົ້າບໍ່ຂົນມາລະ? ຮະ? ເຈົ້າບໍ່ຂົນມານ້ຳ? ແມ່ຂ້ອຍ. ແມ່ເຈົ້າ? ເອີ. ເຈົ້າຂົນບໍ່ແພ້ເນາະ ມັນໜັກ. ເຈົ້າຊື່ຫຍັງເຈົ້າຫັ້ນລະ? ຊື່ຊູນ. ອາຊູນ. ເອີ. ໂອ້ ເອົານັ່ງລົງລະ ນັ່ງລົງ ນັ່ງລົງຢູ່ນີ້ລະ. ເອີ ໃສຂອງຢູ່ຂອງກິນເຈົ້າບໍ່ມີ? ເອີ. ບໍ່ມີຊ້ຳ. ເບິ່ງແຕ່ເຮືອນກໍຮູ້ແລ້ວ. ແຈ່ວຫຍັງກໍບໍ່ມີ. ເຂົ້າເດ້ ມີບໍ່ເຂົ້າ? ນັ້ນເຂົ້າ ເຂົ້າໜຽວ ເຂົ້າຕົວສຸກແລ້ວມີບໍ່? ໃນໃສ? ເຂົ້າສຸກ. ເຂົ້າກິນກໍເບິ່ງເດີ. ເອີ ເອົາມາເບິ່ງ ມາເບິ່ງ ຍັງຫຼາຍບໍ່? ອັນນີ້ເນາະ ເຂົ້າກິນເນາະ. ສອງອ້າຍນ້ອງໝົດມື້ກິນເຂົ້ານີ້ແຫຼະເນາະ. ເອີ ຢາກແລ້ວກໍກິນເຂົ້າດີດອກແມ່ນບໍ່? ບໍ່ມີຮອດຂອງອາຫານຊ້ຳ ຂອງຢູ່ຂອງກິນບໍ່ມີຊ້ຳ. ກິນແຕ່ເຂົ້າດີດອກກັບແຈ່ວ. ໂອ້ ເອົາ ປະໄວ້ຊະລະເອີຍ. ມາ ມານັ່ງພີ້ລະ ມານັ່ງ ມານັ່ງ. ເອົາ ຊື່ອາຊູນ. ນ້ອງໄດ້ຊື່ຈັ່ງໃດນ້ອງ? ດອກຄູນ. ດອກຄູນ. ເອີ ພີ່ນ້ອງເອີຍ ເຈົ້າເຂົ້າໂຮງຮຽນບໍ່ລະ? ຮະ? ເຂົ້າໂຮງຮຽນບໍ່? ຂ້ອຍອອກ. ເຈົ້າອອກບໍ່? ເປັນຫຍັງຄືອອກ? ບໍ່ມີໃຜເອົານ້ອງ. ບໍ່ມີໃຜເອົານ້ອງ. ເອົານ້ອງ. ເອີ ນ້ອງຜູ້ນີ້. ບໍ່ມີໃຜເອົານ້ອງແລ້ວອອກໂຮງຮຽນ. ພໍ່ແມ່ລະໄປຫາເຮັດໄຮ່ເຮັດສວນ ຫາປູກເຂົ້າວ່າຊັ້ນຊະ ພໍໄດ້ເຂົ້າກິນ. ທຸກຍາກລຳບາກເນາະພີ່ນ້ອງເອີຍ. ນ້ອງກໍນ້ອງຜູ້ຍິງຄົນດຽວນີ້ບໍ່ນ້ອງອະ? ສອງຄົນ. ສອງຄົນ. ໃສຄົນໜຶ່ງໄປໃສຊະ? ມັນຢູ່ໄປອາບນ້ຳ. ໄປອາບນ້ຳ. ຜູ້ນັ້ນໃຫຍ່ກວ່ານີ້ບໍ່ ຫຼືນ້ອຍກວ່ານີ້? ພຸ້ນ ປ້າ ມາແຕ່ໃສອັນນະ? ມາແຕ່ໃສອັນນັ້ນ? ຮະ? ໂອ້ໂຕ ພີ່ນ້ອງເອີຍ ກໍບໍ່ຮູ້ຄວາມລາວ. ບໍ່ຮູ້ຄວາມລາວເນາະ. ເອີ ຢ້ານວ່າຮູ້ຄວາມລາວ ບໍ່ຮູ້ເນາະ. ນ້ອງອາຊູນ ທ່ານຜູ້ຊົມເອີຍ ເຮືອນຊານລານແປ້ງ ໂອ້ຍເນາະ. ເຂົ້າໃສ ເຂົ້າໜຽວ ເອີ້ນເຂົ້າສານ ໃສເຂົ້າສານເຈົ້າຢູ່ໃສ? ໝົດສ່ຳນັ້ນບໍ່ລະ? ເອີ. ສອບດຽວຫັ້ນ. ອ້າວ ເຮັດໃດຊິມີເຂົ້າຊິພໍກິນຊ້ຳ? ບໍ່ມີເຂົ້າກິນ. ບໍ່ມີເຂົ້າກິນຊ້ຳ. ເຂົ້າສອບດຽວ ໄດ້ຊິມີເຂົ້າກິນອັນນີ້ພີ່ນ້ອງເອີຍ. ເຈົ້າກະຍັງນ້ອຍເນາະ ຍັງບໍ່ຮູ້ຈັກຫາເງິນເນາະຫຼານເນາະ. ໂອ້ ເດັກນ້ອຍຜູ້ຊາຍພີ່ນ້ອງ ອອກໂຮງຮຽນມາເອົານ້ອງ ຊີວິດການເປັນຢູ່ເພິ່ນນະ ບໍ່ມີຄົນເອົານ້ອງພີ່ນ້ອງເອີຍ. ນ້ອງສອງຄົນເນາະ. ເຈົ້າເປັນອ້າຍກົກລະ. ເອີ ອາໄສຢູ່ກັບໝູ່ກັບຄູ່ເທົ່ານີ້ລະພີ່ນ້ອງເອີຍ. ເດ້ ແມ່ບໍ່ໄດ້ໄປເຖົ້ານີ້ ໄປເຖົ້າ ສະບາຍດີ. ສະບາຍດີ. ເອົາ ໄປນັ່ງພຸ້ນ. ສະບາຍດີ ສະບາຍດີ. ແມ່ເຖົ້າບໍ່ ຫຼືແມ່ຜູ້ນີ້? ແມ່ເຖົ້າ. ແມ່ເຖົ້າ. ແມ່ຍ່າ ແມ່ຍ່າ ແມ່ຍ່າ. ເອີ. ໂອ້ ແມ່ຍ່າເນາະພີ່ນ້ອງ. ມາແວ່ຫານ້ອງເພິ່ນເນາະ ກາຍມາແຕ່ດອງກໍມາແວ່ເລີຍພີ່ນ້ອງເອີຍ. ເອີ. ວິຖີຊີວິດການເປັນຢູ່ ເບິ່ງເຮືອນລູກເຂົາຕິ. ເຮືອນຂາຍເຮືອນໃນຫັ້ນແຫຼະ. ໂອ້ ຊານໂຕມີທຸກລູກເອີຍ ທຸກຍາກປາກໝອງ. ເຮັດຈັ່ງໃດເນາະ? ຕີນກໍຢອດເບິ່ງ. ຕີນເປັນຫຍັງ? ຢອດຕັ້ງແຕ່ນ້ອຍ. ຢອດຕັ້ງແຕ່ນ້ອຍ. ຈ້າງຮັບໄດ້ກໍ ຈ້າງຮັບໄດ້ກໍບໍ່ມີ. ຍາກປາກໝອງລູກເອີຍ. ອໍ ອັນນີ້ເຮືອນລູກບໍ່ນີ້? ເອີ ລູກຂ້ອຍເລີຍ. ເຮືອນລູກ. ເອີ ໃນຫັ້ນກໍລູກຂ້ອຍສາມຄົນ. ເປັນພໍ່ແລ້ວດຽວນີ້. ໂດຍ ໂດຍ ອັນນີ້ນະເປັນຫຼານບໍ່ຜູ້ນີ້? ເອີ ຫຼານເນາະ. ເອີ ໂອ້ ພີ່ນ້ອງເອີຍ ພີ່ນ້ອງ ແຕ່ເຮືອນເຈົ້າໃນຫຼັງນັ້ນເນາະ? ເອີ. ຫຼັງນະ ນະລະ. ໂດຍ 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 ອັນນີ້ນ້ອງສູນ. ເອີ ນ້ອງເອີຍ ສູນ. ອອກ ບໍ່ໄດ້ເຂົ້າໂຮງຮຽນຊ້ຳ ອອກໂຮງຮຽນມາເອົານ້ອງເພິ່ນວ່ານະ. ເອີ ເອີ ຊີວິດການເປັນຢູ່ເພິ່ນບໍ່ມີຮອດຂອງກິນຊ້ຳ ນ້ອງສູນກະ ບໍ່ມີ. ເອີ ຄອບຄົວທຸກຍາກ. ເອີ ເຂົ້າກໍເບິ່ງໜ້ອຍດຽວໜຶ່ງ ເຂົ້າລາວ ເທົ່ານັ້ນບໍ່ ເຂົ້າລາວ? ເອີ ເທົ່ານັ້ນແຫຼະ. ເຂົ້າສານເທົ່ານັ້ນແຫຼະເນາະ. ໄປຊື້ໄດ້ຫັ້ນເນາະ ຫາເງິນໄດ້ແລ້ວໄປຊື້. ຊື້ກິໂລ. ຊື້ເຂົ້າໂລ. ເອີ ເຂົ້າໃຈແລ້ວ ຊື້ເຂົ້າໂລພີ່ນ້ອງ. ຮັບຈ້າງຂຸດມັນ ລາວໃຫ້ເງິນກໍຊື້ກິໂລ. ຮັບຈ້າງຂຸດມັນ. ເປັນຈັ່ງຊັ້ນເນາະ. ເອີ ພໍ່ແມ່ນັ້ນ ເຂົາເຈົ້ານະໄປໃສເກາະ ພໍ່ແມ່? ໄປອອກໄຮ່ແລ້ວ ໄປ ຫາຮັບຈ້າງ. ບໍ່ ອອກໄຮ່ ເຮັດໄຮ່. ອອກໄຮ່ ໂອ້ ນັ້ນນະ ນະ ດອກຢາບກະເລີ. ແປວ່າຫຍັງ? ຈູດແລ້ວໄຮ່ກະ ມັນກະເຮັດໄຮ່ຈູດແລ້ວນະ ນະ ດອກ ຮືໄຮ່ນະ. ຮືໄຮ່ເນາະ. ເອີ ໂອເຄ ພີ່ນ້ອງເອີຍ ນ້ອງສູນນະ ຂ້າເອົານ້ອງບໍ່ໄດ້ໄປ. ຜູ້ນີ້ນະ ຂ້າເອົານ້ອງບໍ່ໄດ້ໄປສວນ. ບໍ່ ບໍ່ໄດ້ໄປໄຮ່. ລ້ຽງນ້ອງ ເບິ່ງນ້ອງ ນ້ອງສອງຄົນ. ແມ່ນແຫຼະ ນ້ອງສອງຄົນ. ໄກບໍ່ ໄຮ່ນີ້ກໍໄກບໍ່? ໄກເດ້. ໄກເນາະ. ເອີ ຍ່າງໄປບໍ່ ຫຼືຂີ່ລົດຈັກ? ຂີ່ລົດຈັກ. ຂີ່ລົດຈັກ. ຍ່າງໄປນາໄປຕາມທຸກຍາກນະລູກເອີຍ. ອໍ ລົດລາງແຮງກະຕິກກໍບໍ່ມີຊ້ຳ. ເປັນຕົ້ນແຕ່ນ້ອງສູນນີ້ບໍ່ມີເຂົ້າກິນ. ເອີ ເຂົ້າໜ້ອຍດຽວໜຶ່ງ ເຂົ້າ ໂອ້ຍ ກະສອບດຽວໜຶ່ງພີ່ນ້ອງ. ນີ້ເຮືອນອັນນີ້ແຮງກະຕິກນີ້. ນີ້ພີ່ນ້ອງ ໃສ ເຮືອນໃສອີກ ເຮືອນອີກ. ນີ້ ອັນນີ້ຫັກໝົດແລ້ວນີ້. ເບິ່ງນີ້ລູກ ນີ້ຫັກ. ຫັກໝົດເລີຍບໍ່? ນີ້ ເອີ ມັນຊິລົ້ມແລ້ວເນາະ. ເອີ ມັນຈະທຸກຍາກລູກເອີຍ ເປັນຄົນລຳບາກ. ລຳບາກອີ່ຫຼີເນາະ. ລຳບາກອີ່ຫຼີ. ຫາຢູ່ຫາກິນກໍແຖວນີ້ບໍ່ຢາກມີແລ້ວເນາະ. ເອີ ເຈົ້າໄປຫາກິນຢູ່ໃສແຖວນີ້ ບໍ່ມີຂອງກິນເລີຍ ມີແຕ່ເຂົ້າດີດອກນີ້. ເອີ ມີແຕ່ເຂົ້ານັ້ນແຫຼະ. ຄັນຮັບຈ້າງຮັບບາຍ ໄດ້ຊື້ອາຫານຢູ່ຕະຫຼາດຫັ້ນ. ຄັນຮັບຈ້າງຮັບບາຍແລ້ວຫາເງິນຊື້ຂອງກິນມາ ໃນຕະຫຼາດມາຊື້ກິນເນາະ. ແມ່ນ. ຄັນບໍ່ມີເງິນແລ້ວກໍກິນແຕ່ເຂົ້າດີດອກ. ເອີ ກິນແຕ່ເຂົ້ານັ້ນແຫຼະ. ອັນເອົາໄປເຮັດໄຮ່ເຮັດສວນກໍກິນແຕ່ແຈ່ວກັບແປ້ງນົວເທົ່ານັ້ນແຫຼະເນາະ. ແມ່ນ. ເອີ ພີ່ນ້ອງເອີຍ ແປ້ງນົວກໍຫຼາຍຂາດນະ ບໍ່ມີເງິນນະລູກ. ກິນແຕ່ເກືອ. ກິນແຕ່ເກືອ. ເອີ ເນາະ ພີ່ນ້ອງເອີຍ. ຂໍເງິນແດ່ລູກ ຢາກຊື້ນ້ຳຫວານນະ. ບໍ່ມີເງິນໃດ ເຮົາກໍໄດ້. ເອີ ເຮົາມາແວ່ເບິ່ງນ້ອງສູນເພິ່ນຊື່ ພີ່ນ້ອງເອີຍ. ມີແຕ່ໂອກາດໜ້າມາແລ້ວຈຶ່ງຊິເອົາເຄື່ອງມາຕ້ອນມາຝາກອີກເນາະ. ເອີ ຂ້ອຍຢາກຊື້ນ້ຳຫວານ. ໂດຍ ຊື້ນ້ຳຫວານໃຫ້ໃຜ? ເຈົ້າຫັ້ນຊິກິນນ້ຳຫວານ? ນ້ຳຫວານນີ້ລາວຂາຍນ້ຳຫວານ. ອໍ ຢ່າແລ້ວ ມື້ໜ້າອີກເນາະ ນ້ອງສູນ. ເອີ ຍັງຈະມາແວ່ຫານ້ອງສູນເພິ່ນຢູ່ ພີ່ນ້ອງເອີຍ. ເປັນໃດນ້ອງສູນ? ໝູ່ຫຼາຍເນາະ ໝູ່ມາຖ່າຍເນາະ. ເອີ ພຸ້ນ ໝູ່ຫຼາຍ. ນ້ອງສູນເບິ່ງນ້ອງ ເປັນຄົນຮູ້ຄົນດີໄດ໋ເພິ່ນໄດ໋. ໃຫ້ລູກຮຽນ ມີຄວາມສະຫຼາດສະດວກເຫັນ. ຜູ້ນີ້ເຂົ້າໂຮງຮຽນບໍ່ ຜູ້ນີ້? ບໍ່. ເຂົ້າບໍ່? ຮະ? ບໍ່. ອອກໂຮງຮຽນເລີຍເນາະ ອອກແຕ່ ປໍໃດລະ? ປໍ 2. ປໍ 2. ພີ່ນ້ອງເອີຍ ເອົາຈັ່ງຊັ້ນເລີຍເດີນ້ອງຊຸນເດີ ມີແຕ່ມາມື້ໜ້າຈຶ່ງຊິຫາເອົາເຄື່ອງມາຝາກເຈົ້າເດີ. ເອົາຈັ່ງຊັ້ນແຫຼະພີ່ນ້ອງເອີຍ ເຮົາກະຊິໄດ້ກັບກ່ອນທ່ານຜູ້ຊົມເອີຍ ມີແຕ່ໂອກາດໜ້າຈຶ່ງມາແວ່ຫາເນາະ ຫາເຄື່ອງມາພີ່ນ້ອງເອີຍ. ໂອ້ ທາງນັ້ນກະເປັນໝູ່ບ້ານໜຶ່ງພີ່ນ້ອງເອີຍ ທາງເມືອງນີ້ພີ່ນ້ອງ. ໂດຍ ໂຕ ລົດພີ່ນ້ອງເອີຍ ຍັງລົດແພງ ລົດແພງຢູ່. ໂຕ.